ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ, ກັບຊ່ອງທີ່ເສີມຄວາມຮູ້ທາງດ້ານຍຸດໂທປະກອນທາງການທະຫານ, ພ້ອມທັງນຳສະເໜີຫຼາກຫຼາຍຂ່າວສານຮອບໂລກ. ສຳລັບຄລິບນີ້ ຂ້າພະເຈົ້າຈະມາເສີມຄວາມຮູ້ກ່ຽວກັບຈຳນວນເຄື່ອງບິນຮົບທີ່ໃຊ້ໂຈມຕີໄດ້ຂອງໄທ ແລະ ຂອງພະມ້າ, ເນື່ອງຈາກວ່າກຳລັງເປັນປະເດັນກັນທີ່ຫຼາຍຄົນໃຫ້ຄວາມສົນໃຈ, ເຊິ່ງຂ້າພະເຈົ້າຈະນຳສະເໜີສະເພາະຂໍ້ມູນຂອງເຄື່ອງບິນ ທີ່ສາມາດໃຊ້ຖິ້ມລະເບີດ ແລະ ຍິງລູກມິດຊາຍໄດ້ເນາະ, ຈະບໍ່ໄດ້ເນັ້ນລວມເອົາເຄື່ອງບິນຊະນິດອື່ນໆນຳ. ກ່ອນອື່ນ ຂ້າພະເຈົ້າຂໍກ່າວວ່າ ເນື່ອງຈາກທາງກອງທັບໄທແມ່ນທຳຕົວເປັນກາງ ແລະ ມີຄວາມໂປ່ງໃສສູງ, ສະນັ້ນເລື່ອງຈຳນວນ ແລະ ການປົດປະຈຳການຂອງໄທຖືວ່າຊັດເຈນກວ່າພະມ້າ ແລະ ການນຳເອົາເຄື່ອງບິນອອກຈາກສາງຂອງແຕ່ລະປະເທດແມ່ນບໍ່ເໝືອນກັນເນາະ. ບາງປະເທດຄາດວ່າບິນບໍ່ໄດ້ ກໍນຳອອກມາຈາກສາງທັນທີ ແລະ ກໍປະກາດປົດປະຈຳການ. ບາງປະເທດຖ້າວ່າເຄື່ອງບິນຍັງສາມາດຕິດເຄື່ອງໄດ້ຢູ່ ກໍປະໄວ້ໃນສາງຕໍ່ໄປເນາະ, ຖ້າວ່າຈຳເປັນກໍສາມາດນຳມາໃຊ້ໄດ້. ແລະ ນອກຈາກນີ້ແລ້ວ, ຈຳນວນທີ່ສູສີກັນແມ່ນບໍ່ໄດ້ເປັນຜົນຕໍ່ການສູ້ຮົບຫຼາຍເທົ່າທີ່ຄວນ. ຈຳນວນກໍເປັນພຽງເລື່ອງຕົວເລກເນາະ, ຖ້າວ່າມັນສູສີກັນ. ຂໍ້ມູນທີ່ຂ້າພະເຈົ້າຈະນຳສະເໜີນີ້ ເປັນຂໍ້ມູນທີ່ເຊັກເປັນຢ່າງລະອຽດດີແລ້ວ. ຖ້າວ່າມີຫຍັງຜິດພາດກໍສາມາດເມັ້ນກັນໄດ້ດ້ານລຸ່ມເນາະ. ພວກເຮົາມາເລີ່ມຈາກຝັ່ງມຽນມາກັນກ່ອນເນາະ. ເຄື່ອງບິນຕໍ່ສູ້ລຸ້ນເດັດຂອງມຽນມາກໍຈະແມ່ນ Su-30 SME ຈາກຣັດເຊຍ ແລະ ກໍ JF-17E ຈາກປາກິສຖານ. ເຊິ່ງພະມ້າມີ Su-30 ທັງໝົດສີ່ລຳທີ່ປະຈຳການຢູ່ ແລະ ຍັງຖ້າມອບອີກສອງລຳຈາກທາງຣັດເຊຍ. ສຳລັບ Su-30 ນອກຈາກຈະເປັນເຄື່ອງບິນຫຼາຍບົດບາດຂອງມຽນມາແລ້ວ, ມັນຍັງເປັນເຄື່ອງບິນຫຼັກຂອງທາງຫວຽດນາມອີກດ້ວຍ, ເຊິ່ງຫວຽດນາມມີປະຈຳການເຖິງ 35 ລຳ. ລຸ້ນຕໍ່ມາຂອງພະມ້າກໍຈະແມ່ນ JF-17E ຈາກປາກິສຖານ ທີ່ພະມ້າມີປະຈຳການຢູ່ 11 ລຳ ແລະ ກຳລັງຖ້າມອບຮັບອີກຫ້າລຳ. ໄດ້ຂ່າວມາວ່າ JF-17 ລຸ້ນອັບເກຣດໃໝ່ຂອງປາກິສຖານ ແມ່ນຕິດຕັ້ງເຣດາແບບ AESA ເຊິ່ງເປັນເຣດາຊຸດທັນສະໄໝທີ່ມະຫາອຳນາດໃຊ້ກັນ. ບໍ່ໝັ້ນໃຈວ່າອີກຫ້າລຳທີ່ຍັງເຫຼືອ ປາກິສຖານຈະຍອມຕິດຕັ້ງໃຫ້ພະມ້າບໍ່. ຕໍ່ມາຂອງພະມ້າກໍແມ່ນເຄື່ອງບິນແບບເສີງຕູ J-7 ຈາກຈີນ ທີ່ພະມ້າມີທັງໝົດເຖິງ 36 ລຳ, ເປັນເຄື່ອງບິນທີ່ຈີນໄດ້ຮັບສິດໃນການຜະລິດຈາກຕົ້ນແບບ MiG-21 ຂອງໂຊວຽດ. ຕໍ່ມາກໍແມ່ນເຄື່ອງບິນແບບ MiG-29 ຈາກຣັດເຊຍ ທີ່ມຽນມານຳໃຊ້ຫຼາຍທີ່ສຸດເຖິງ 38 ລຳ. MiG-29 ຖືວ່າເປັນເຄື່ອງບິນທີ່ປະເທດໃນໂລກຍັງຄົງນຳໃຊ້ຢ່າງຫຼວງຫຼາຍ, ບໍ່ວ່າຈະເປັນປະເທດຍັກໃຫຍ່ຢ່າງອິນເດຍ, ອີຢິບ, ເກົາຫຼີເໜືອ, ອີຣານ, ແມ້ແຕ່ສະຫະລັດເອງກໍຍັງຄົງນຳໃຊ້ລຸ້ນນີ້ສຳລັບການຝຶກ dogfight. ເພາະວ່າທາງສະຫະລັດເອງກໍພະຍາຍາມຈະນຳໃຊ້ຍຸດໂທປະກອນຂອງຝ່າຍກົງກັນຂ້າມໃນການນຳມາຝຶກຢູ່ເປັນປະຈຳ. ຕໍ່ມາທີ່ພະມ້ານຳໃຊ້ກໍແມ່ນລຸ້ນນານຊາ A5 ຈາກຈີນທີ່ມີຈຳນວນເຖິງ 24 ລຳ ແລະ ນອກຈາກນີ້ຍັງມີເຄື່ອງບິນຝຶກທີ່ໃຊ້ໃນການຕໍ່ສູ້ໂຈມຕີໄດ້ອີກ, ເຊິ່ງກໍມີຢັກ 130 ທີ່ມີຈຳນວນເຖິງ 22 ລຳ, ມີ K8 ຈາກຈີນ ທີ່ຕາມການສອບຖາມຂອງສື່ແມ່ນໜ້າຈະຍັງປະຈຳການລຸ້ນນີ້ປະມານ 16 ລຳ, ເຊິ່ງພະມ້າເຄີຍປະຈຳການລຸ້ນນີ້ເຖິງ 61 ລຳ, ແຕ່ວ່າຕາມການລາຍງານແມ່ນໜ້າຈະຈອດໄວ້ແລ້ວເນາະ, ຍັງເຫຼືອບິນພຽງປະມານ 16 ລຳ. ແລະ ຕໍ່ມາອີກກໍຄືມຽນມາຍັງມີເຄື່ອງບິນຝຶກໂຈມຕີເບົາແບບ FTC 2000 ອີກຈຳນວນຫົກລຳ, ເຊິ່ງລຸ້ນນີ້ສາມາດຕິດຕັ້ງອາວຸດໃນໄລຍະນອກສາຍຕາໄດ້ອີກດ້ວຍ. ແລະ ກໍຍັງມີລຸ້ນ G4 ອີກ 22 ລຳຢູ່ໃນສາງ, ແຕ່ຕາມຂໍ້ມູນແມ່ນຍັງເຫຼືອພຽງສາມລຳທີ່ຍັງຄົງໃຊ້ຢູ່. ນອກຈາກນີ້ຍັງມີເຄື່ອງບິນຝຶກແບບ PC-7 ແລະ ກໍ PC-9 ທັງສອງແມ່ນມີຈຳນວນເຖິງ 26 ລຳ. ສະຫຼຸບແລ້ວພະມ້າມີເຄື່ອງບິນທີ່ສາມາດໃຊ້ສຳລັບການໂຈມຕີຫຼາກຫຼາຍແບບ, ລວມກັນທັງໝົດແມ່ນມີເຖິງ 150 ລຳ. ສ່ວນວ່າເລື່ອງມິດຊາຍຂອງທາງພະມ້າ, ລຸ້ນຍາວສຸດກໍຈະແມ່ນ PL-12 ທີ່ມີໄລຍະຢູ່ປະມານ 70 ຫາ 80 ກິໂລແມັດ ແລະ ກໍລູກອາກາດສູ່ພື້ນແມ່ນມີໄລຍະໄກເຖິງ 180 ກິໂລແມັດ. ສ່ວນເຣດາຂອງກອງທັບອາກາດພະມ້າແມ່ນມີໄລຍະຢູ່ທີ່ 350 ກິໂລແມັດ. ຕໍ່ມາພວກເຮົາມາເບິ່ງຄຸນກຳລັງທາງອາກາດຂອງຝັ່ງໄທກັນເນາະ ວ່າມີເຄື່ອງບິນ ແລະ ມີຂີປະນາວຸດດີເທົ່າໃດ. ເຄື່ອງບິນລຸ້ນລ່າສຸດຂອງທາງໄທກໍຈະແມ່ນລຸ້ນ JAS 39 Gripen ຈາກສະວີເດັນ ທີ່ມີຈຳນວນ 11 ລຳ, ເຊິ່ງຝູງບິນ JAS 39 ເປັນຝູງບິນກົນລະຍຸດຂອງໄທ ທີ່ໃຊ້ງານລະບົບ Data Link ຮ່ວມກັບເຣດາເທິງອາກາດ ຈາກເຄື່ອງບິນແບບ Saab 340. ເປັນຝູງບິນຍຸດທະສາດຂອງໄທທີ່ຄ່ອນຂ້າງໄດ້ປຽບ ຖ້າດວນກັນລະຫວ່າງຝູງບິນຕໍ່ຝູງບິນ. ຕໍ່ມາເຄື່ອງບິນລຸ້ນຫຼັກຂອງທາງໄທກໍແມ່ນເຄື່ອງບິນລຸ້ນ F-16 ທີ່ ທີ່ມີຈຳນວນເຖິງ 51 ລຳ, ເຊິ່ງ F-16 AB ຫຼາຍລຳແມ່ນຢູ່ໃນຊ່ວງລໍຖ້າປົດປະຈຳການຢູ່. ຖ້າຈຳບໍ່ຜິດ F-16 ຂອງໄທແມ່ນໄດ້ຕົກໄປປະມານສີ່ລຳ ແລະ ຕໍ່ມາແມ່ນເຄື່ອງບິນລຸ້ນເກົ່າ ແຕ່ວ່າມີຄວາມເກົ່າເນາະ, ເນື່ອງຈາກວ່າທາງໄທໄດ້ອັບເກຣດຫຼາຍລຳໃຫ້ຕິດຕັ້ງລະບົບທີ່ທັນສະໄໝ ເທົ່າກັບເຄື່ອງບິນໃນຍຸກທີ 4 ຫຼືວ່າ 4.5 ໄດ້. ນັ້ນກໍຄືເຄື່ອງບິນແບບ F-5 ທີ່ທາງໄທຫາກໍປົດປະຈຳການໄປຫຼາຍລຳ, ຍັງເຫຼືອໄວ້ພຽງປະມານ 24 ລຳ. ໃນນັ້ນ 13 ລຳແມ່ນຕິດຢູ່ໃນໂຄງການອັບເກຣດໃໝ່, ເຊິ່ງເປັນການອັບເກຣດໃຫ້ມີລະບົບເທົ່າທຽມກັບ ຢາ-39 ທີ່ເປັນເຄື່ອງບິນໃນຍຸກທີ 4.5 ແລະ ສາມາດເຮັດວຽກຮ່ວມກັນກັບຝູງ ຢາ-39 ແລະ ກະ ອານຟາ 7 ໄດ້ເປັນຢ່າງດີ. ຕໍ່ມາກໍຈະແມ່ນລຸ້ນ ອານຟາ 7 ທີ່ມີຈຳນວນ 19 ລຳ ທີ່ເປັນເຄື່ອງບິນໂຈມຕີສະໜັບສະໜູນເບົາ ທີ່ທາງໄທໄດ້ນຳໃຊ້ມາຕະຫຼອດເນາະ. ເປັນເຄື່ອງບິນໂຈມຕີເບົາຂອງໄທທີ່ຂ້ອນຂ້າງອອກງານບ່ອຍໃນໄທ, ຊື້ມາປະມານ 20 ລຳ ແລ້ວກໍຕົກໄປໜຶ່ງລຳ. ນອກຈາກນີ້ ໄທຍັງມີລຸ້ນໂຈມຕີເບົາແບບ AT-6 ຈາກສະຫະລັດອີກສອງລຳ, ເຊິ່ງສັ່ງໄປຫົກລຳ, ໄດ້ຮັບມາກ່ອນແລ້ວຈຳນວນສອງລຳ. ມີເຄື່ອງບິນຝຶກລຸ້ນໂຈມຕີເບົາ T-50 ຈາກເກົາຫຼີໃຕ້ຈຳນວນ 12 ລຳ. ລວມຈຳນວນເຄື່ອງບິນສູ້ຮົບທີ່ໃຊ້ໃນການໂຈມຕີທັງໝົດໄດ້ຂອງໄທແມ່ນ 119 ລຳ. ຖ້າທຽບໃສ່ຈຳນວນເກົ່າແມ່ນຫຼຸດລົງຫຼາຍ, ເນື່ອງຈາກວ່າຊ່ວງນີ້ໄທແມ່ນຢູ່ໃນຊ່ວງທີ່ປົດປະຈຳການ, ຢ່າງເຊັ່ນ L-39 ແລະ F-5 ທີ່ປົດໄປຈຳນວນຫຼາຍລຳ ແລະ ໄທກໍມີແຜນຊື້ກຣິບເພັນລຸ້ນ EF ຈາກສະວີເດັນເຂົ້າມາປະຈຳການ. ສຳລັບຂີປະນາວຸດອາກາດສູ່ອາກາດລູກຍາວຂອງໄທແມ່ນ AIM-120 ຈາກສະຫະລັດ ທີ່ມີໄລຍະຍິງເຖິງ 120 ກິໂລແມັດ. ອາກາດສູ່ພື້ນລູກໄກຂອງໄທແມ່ນ KGGB ຈາກເກົາຫຼີໃຕ້ ທີ່ມີໄລຍະເຖິງ 105 ກິໂລແມັດ. ສຳລັບລະບົບເຣດາເພື່ອກວດຈັບຫາເປົ້າໝາຍ, ທາງໄທແມ່ນມີເຣດາເຄື່ອນທີ່ເທິງອາກາດທີ່ມີໄລຍະກວດຈັບໄດ້ເຖິງ 450 ກິໂລແມັດ ແລະ ຍິ່ງມັນມີຄວາມສາມາດເຄື່ອນທີ່ໄດ້ ກໍຍິ່ງຈະສາມາດຈັບໄປໄກໄດ້ອີກ. ສະຫຼຸບຂຸນກຳລັງລະຫວ່າງໄທ ແລະ ມຽນມາ, ມຽນມາແມ່ນມີເຄື່ອງບິນສູ້ຮົບທີ່ສາມາດໃຊ້ໃນການໂຈມຕີໄດ້ທັງໝົດ 150 ລຳພໍດີ. ສ່ວນໄທແມ່ນມີເຄື່ອງບິນທີ່ໃຊ້ໃນການໂຈມຕີໄດ້ທັງໝົດແມ່ນ 119 ລຳ. ດ້ານຈຳນວນຖືວ່າພະມ້າຫຼາຍກວ່າປະມານ 50 ລຳເນາະ. ແຕ່ວ່າລູກຍາວຈາກອາກາດສູ່ອາກາດໄທແມ່ນມີມັດທີ່ຍາວກວ່າ ແລະ ອາກາດສູ່ພື້ນພະມ້າແມ່ນມີລູກທີ່ໄກກວ່າ. ແຕ່ວ່າເວົ້າເລື່ອງການຄົບເຄື່ອງ, ຂ້າພະເຈົ້າຂໍເວົ້າຕົງໆເລີຍເນາະ. ເລື່ອງລະບົບຖືວ່າໄທແມ່ນໜ້າຈະແໜ້ນກວ່າ, ທັງມີດາວທຽມການທະຫານນຳໃຊ້, ມີເຣດາເຄື່ອນທີ່ກາງອາກາດ ແລະ ມີລະບົບດາຕາລິງຂອງຝູງ ຢາ-39. ຖ້າວ່າມີການປະທະກັນລະຫວ່າງຝູງບິນຕໍ່ຝູງບິນ, ໄທແມ່ນໄດ້ປຽບແນ່ນອນເນາະ. ຂໍຂອບໃຈ.